ສະບາຍດີທຸກຄົນເນາະ, ອັນນີ້ຈະເປັນພື້ນຖານ PX ສຳລັບມືໃໝ່ເນາະ. ເອີ້ນວ່າຄລິບນີ້ 9 ນາທີນີ້ຈົບເຂົ້າໃຈເລີຍນະ, ບໍ່ຈຳເປັນຕ້ອງເອີ້ນວ່າຫຼາຍເລື່ອງເນາະທຸກຄົນເນາະ. ອັນນີ້ກະຈະເປັນໜ້າຫຼັກຂອງ BX Trade ເນາະ, ກໍຄືແລ້ວມັນຊິມີປຸ່ມເຂົ້າສູ່ລະບົບ ແລ້ວກໍຈະມີລົງທະບຽນເນາະ. ໃຜທີ່ບໍ່ທັນລົງທະບຽນ ແລ້ວກໍກົດກ້ອງຫັ້ນນະ ສ້າງບັນຊີເນາະ. ໃຜທີ່ລົງທະບຽນແລ້ວຊິມີອີເມວກັບພາສເວີດເນາະ. ກ່ອນຈະເຂົ້າລະບົບເນາະ ລໍໃຫ້ເອີ້ນວ່າ Cloudflare Verify Success ຕິກສີຂຽວ ແລ້ວກໍກົດເຂົ້າເລີຍເນາະທຸກຄົນເນາະ. ຫຼັງຈາກນັ້ນເນາະ ໂຕນີ້ຈະເປັນ 2FA ເນາະ, ເຮົາກໍຈະປ້ອນ 2FA ເນາະ. ຖ້າໃຜທີ່ວ່າຍັງບໍ່ທັນໄດ້ຕັ້ງກໍໃຫ້ຕັ້ງເນາະ ເພື່ອຄວາມປອດໄພເນາະ, ໃຊ້ໃນການຖອນເງິນອີ່ຫຍັງຕ່າງໆເນາະທຸກຄົນເນາະ. ຫຼັງຈາກນັ້ນກໍລະຫັດ 2FA ກໍຈະມີທຸກໆ 30 ວິມັນຈະປ່ຽນເນາະທຸກຄົນເນາະ. ເຂົ້າມາໜ້າແລກຂອງທຸກຄົນອາດຈະມີເປັນເງິນເດໂມຂຶ້ນມາແບບນີ້ເນາະທຸກຄົນເນາະ. ທີນີ້ເຮົາຈະມາເບິ່ງໃນສ່ວນຂອງນັ້ນເນາະ, ຂອງທຸກຄົນໃໝ່ໆນີ້ຍັງຈະບໍ່ມີອິນດິເຄເຕີເນາະ, ແຕ່ວ່າອັນນີ້ຂອງນຳມີ ດຽວນຳຊິເອົາອອກໃຫ້ເນາະ. ຂອງທຸກຄົນກໍຊິມີປະມານນີ້ເນາະ, ເຂົ້າມາໃໝ່ໆເນາະ. ທີນີ້ເນາະ ເຮົາຈະມາທຳຄວາມຮູ້ຈັກຄ່າວໆເນາະ, ທາງເທິງນີ້ຈະເປັນເອີ້ນວ່າກຣາຟເນາະ ຫຼືວ່າຫຼຽນທີ່ເຮົາໃຊ້ເທຣດກັນເນາະທຸກຄົນເນາະ. ເອົາອອກກ່ອນເນາະ. ໂອເຄເນາະ, ມັນຊິມີໜ້າຕ່າງປະມານນີ້ເນາະທຸກຄົນເນາະ. ອັນນີ້ຊິເປັນປະຫວັດເນາະ, ເວລາເຮົາເປີດອໍເດີ ວ່າເຮົາເຂົ້າອໍເດີຈັກຫຼຽນຈັກຫຼຽນເນາະ, ແລ້ວກໍສາມາດເບິ່ງປະຫວັດຍ້ອນຫຼັງທີ່ເຮົານັ້ນແລ້ວເນາະ. ຍົກຕົວຢ່າງ ອັນນີ້ຄືກຳລັງເຂົ້າອໍເດີຢູ່ເນາະ, ເດໂມເນາະ, ກົດຊື້ກົດຂາຍເນາະ. ທີນີ້ອັນນີ້ຈະເປັນປະຫວັດການເທຣດເນາະ, ຕໍ່ທຸກໆວັນເນາະ, 7 ວັນຍ້ອນຫຼັງ ສາມາດປັບແຕ່ງໄດ້ເນາະ, ຍ້ອນຫຼັງເນາະ. ເຮົາສາມາດເບິ່ງວ່າກຳໄລ ອັດຕາຊະນະ ວໍລຸ່ມການເທຣດຂອງເຮົາເນາະ. ໂຕນີ້ຊິເປັນຕະຫຼາດສະປອດເນາະ, ເຮົາສາມາດມາຊື້ສະປອດໄດ້ເນາະ ໃນ BX Trade ເນາະ. ຖ້າຜູ້ໃດມີຫຼຽນ USDT ຢູ່ກໍສາມາດຊື້ເນາະ. ໂຕນີ້ກຣາຟເນາະ, ເຮົາສາມາດເລືອກໄດ້ວ່າເຮົາຈະຊື້ຫຼຽນຫຍັງເນາະ, ໃນນີ້ກໍມີຫຼາຍເນາະ 30 ປາຍຫຼຽນເນາະ. ເຮົາກໍຊິມາເບິ່ງວ່າ ຕົວຢ່າງວ່າອັນນີ້ເປັນ BTC ເນາະ, ເຮົາຊິຊື້ເທົ່າໃດເນາະ. ມັນຊິມີສາມາດຊື້ ແລ້ວກໍສາມາດຂາຍເນາະ. ອັນນີ້ເນາະ ເປັນຈຳນວນເປີເຊັນ ຫຼືວ່າເຮົາສາມາດປ້ອນ USDT ໄດ້ເນາະ. ອັນນີ້ຖ້າເຮົາບໍ່ມີ USDT ມັນຈະຮູດຂຶ້ນແບບນີ້ບໍ່ໄດ້ເນາະ. ອັນມີ ນຳມີ USDT ເນາະ, ເຮົາຈະຊື້ ສັງເກດຈຳນວນ USDT ມັນຈະຂຶ້ນຢູ່ເນາະ, ຖ້າຈະຊື້ກໍຄລິກບາຍໄດ້ເລີຍເນາະທຸກຄົນເນາະ. ອັນນີ້ຂາຍເນາະ, ຖ້າມີຫຼຽນເຮົາສາມາດຮູດຂາຍໄດ້ເນາະ, ແຕ່ວ່າອັນນີ້ນຳບໍ່ໄດ້ມີຫຼຽນຈຳນວນໂຕນີ້ຢູ່ເນາະ, ກໍຄືຖອນອອກໄປແລ້ວເນາະ, ກໍຄືບໍ່ສາມາດຂາຍໄດ້ເນາະ, ແລ້ວກໍລາຄາມັນຍັງສູງເນາະ, ນຳກໍເລີຍບໍ່ໄດ້ຕັດສິນໃຈຈະຊື້ເນາະ. ໂອເຄເນາະ, ດຽວເຮົາມາເບິ່ງເນາະ. ອັນນີ້ຈະເປັນ wallet ເນາະ ຫຼືວ່າກະເປົາຂອງເຮົານັ້ນເອງເນາະ, ເຊິ່ງວ່າເວລາເຮົາມີຊັບສິນ ຫຼືວ່າສິນຊັບຂອງເຮົາ ມັນຈະຢູ່ນີ້ເນາະ. ອັນນີ້ນຳປິດຕາມັນເອົາໄວ້ເນາະທຸກຄົນເນາະ. ນີ້ເນາະ, ຊັບສິນຂອງມັນຈະບອກວ່າເຮົາມີຫຍັງແດ່ ມີຫຍັງແດ່. ສ່ວນຫຼາຍນຳປັດຈຸບັນນີ້ມີແຕ່ USDT ເນາະ, ປົກກະຕິນຳຈະຖື USDT ກັບ USDC ເນາະທຸກຄົນເນາະ. ອັນນີ້ບໍ່ໄດ້ອັນເອີ້ນວ່ານັ້ນເນາະທຸກຄົນເນາະ. ອັນນີ້ກໍຊິເປັນປະຫວັດທຸລະກຳການຖອນຂອງເຮົາເນາະ, ວັນນີ້ນຳຍັງບໍ່ໄດ້ຖອນເນາະ, ແຕ່ສາມາດເບິ່ງຍ້ອນຫຼັງໄດ້ເນາະ. ອັນນີ້ຈະເປັນໜ້າຕ່າງຂອງ VIP ໂປຣແກຣມເນາະ ຫຼືວ່າ VIP Member ເນາະ, ໃຜທີ່ວ່າຢາກມີລິງສ້າງລາຍຮັບເປັນຂອງຕົວເອງ ກໍສາມາດບາຍເຂົ້າ VIP ໄດ້ເລີຍເນາະ. ອັນນີ້ຊິເປັນໂປຣໄຟລ໌ເນາະ, ໃຜທີ່ຍັງບໍ່ທັນຢືນຢັນຕົວຕົນ, ຢືນຢັນຕົວຕົນແລ້ວມັນຊິເປັນແບບນີ້ເນາະ. ຖ້າບໍ່ຢືນຢັນຕົວຕົນກໍຈະບໍ່ສາມາດຖອນຫຼຽນອອກພາຍນອກໄດ້ເນາະ, ແຕ່ວ່າໂອນໃຫ້ກັນ P2P ໄດ້ເນາະ. ອັນນີ້ຈະເປັນ 2FA ກັບພັນພາສເວີດເນາະ, ໃຜທີ່ວ່າບໍ່ທັນໄດ້ຕັ້ງກໍທຳການຕັ້ງເນາະ. ໂຕນີ້ຈະເປັນກິບບັອກກ່ອງຂອງຂວັນເນາະ, ຊິມີເຊັກອິນ 7 ມື້ ແລ້ວກໍຮັບກ່ອງຂອງຂວັນເນາະ, ແລ້ວກໍເທຣດຫາໄມ້ຕິດ ແລ້ວໂບນັດນັກເທຣດ ແລ້ວກໍເອີ້ນວ່າວໍລຸ່ມການເທຣດເນາະ, ຊິມີປະມານນີ້ເນາະ. ອັນນີ້ແບບຣີວິວໄວໆເນາະ. ອັນນີ້ຈະເປັນຫຼຽນເນາະທີ່ໃຊ້ເທຣດ, ອາດຈະມີທອງຄຳ ມີບິດຄອຍ ອີເທີຣຽມ BNB ໂຊລານາ ຊຸຍ ອີ່ຫຍັງຕ່າງໆນະ, ມີຫຼາຍເນາະ, ໄປເລືອກເທຣດເອົາເນາະທຸກຄົນເນາະ. ອັນນີ້ກໍຊິເປັນຕັ້ງຄ່າເນາະ, ສາມາດເລືອກພາສາໄດ້, ເຮົາຈະໃຊ້ພາສາຫຍັງເນາະ. ແລ້ວກໍຈະເປັນທີມເນາະ, ຊິມີຫຼາຍໆເນາະ, ໃຜທີ່ວ່າໂອເຄແສບຕາ ສີຂາວກໍປ່ຽນເປັນສີດາກ ສີດຣີມໄດ້ເນາະ ແບບນີ້ເນາະ. ອັນນີ້ເປັນຄ່າວໆເນາະທຸກຄົນເນາະ, ອັນນີ້ເປັນຄ່າວໆ. ແລ້ວກໍຊິມີໃນສ່ວນຂອງ ອັນນີ້ກໍຈະເປັນໃນສ່ວນຂອງຕົວປັບເງິນເນາະທຸກຄົນເນາະ. ຕົວນີ້ຈະເປັນຕົວປັບເງິນເນາະ, ປັບຂັ້ນຕ່ຳໄດ້ຢູ່ 1 ຫຼຽນເນາະ ໃນການເປີດພອດອໍເດີເນາະ. ປົກກະຕິ Binance ກໍ 10 ຫຼຽນເນາະ, ແຕ່ວ່າອັນນີ້ BX Trade ເປີດຂັ້ນຕ່ຳໄດ້ 1 ຫຼຽນເນາະ. ນຳເປີດໃຫ້ເບິ່ງແລ້ວເນາະ 1 ຫຼຽນ. ສຳລັບອັນນີ້ເປັນບັນຊີທົດລອງເນາະ ເດໂມເນາະ, ອັນນີ້ເປັນບັນຊີຈິງເນາະ, ແຕ່ຂອງທຸກຄົນຈະບໍ່ມີເງິນເດີເນຍ. ອັນນີ້ເພາະວ່ານຳເຕີມພອດເຂົ້າໄປແລ້ວເນາະ, ແລ້ວກໍເອົາເງິນມາເທຣດເນາະ, ມັນກໍເລີຍຂຶ້ນມາຢູ່ຫັ້ນເນາະ. ນະ ເຮົາໄປເບິ່ງວ່າຕອນນີ້ນຳເປີດພອດ 1 ຫຼຽນເນາະ, ສຳລັບເດໂມເນາະ. ຖ້າວ່າມັນວິນມັນຈະເປັນແບບໃດເນາະ, ຄັນເສຍມັນກໍຈະບໍ່ມີຫຍັງຂຶ້ນມາ, ແລ້ວມັນຈະສະແດງຢູ່ໃນ ເອີ້ນວ່າຕົວນີ້ເນາະ. ອັນນີ້ຈະເປັນເນາະ ກຳລັງເປີດພອດຢູ່ 1 ຫຼຽນເນາະ. ໂອເຄ ວິນກໍຊິເປັນແບບນີ້ເນາະ ເຫັນບໍ່ເນາະ. ອັນນີ້ວິນເນາະ ມັນຖືວ່າເຮົາສາມາດມີກຳໄລໄດ້ເນາະ ແບບນີ້ເນາະ 1.96 ກໍເຮົາອອກໄປ 1 ຫຼຽນເນາະ ກຳໄລ 0.96 ເນາະ ແບບນີ້. ອັນນີ້ກໍຕອນທີ່ປຸ່ມມັນສາມາດຊື້ຂາຍໄດ້ພາຍໃນ 30 ວິເນາະ ເຮົາສາມາດຊື້ຂາຍໄດ້ເນາະ ແລ້ວກໍສາມາດປັບເງິນຢູ່ຕົງນີ້ເນາະ ໄດ້ເນາະ ແບບນີ້. ຖ້າປຸ່ມນີ້ມົວແລ້ວກໍບໍ່ສາມາດທີ່ຈະກົດຊື້ກົດຂາຍໄດ້ ກໍຄືລໍໃນຮອບຕໍ່ໄປນັ້ນເອງເນາະທຸກຄົນເນາະ. ແຕ່ລະທຸກຄົນເນາະ ເວລາຕົວນີ້ມັນຈະຕົງກັນເບິດເນາະທຸກຄົນເນາະ ຄ່າກຣາຟດຽວກັນເນາະທຸກຄົນເນາະ. ອັນນີ້ຈະເປັນການເຕີມເນາະ ການເຕີມເນາະ ຫຼືວ່າແຕ່ລະຄົນຊິມີ ID ເນາະ ຫຼືວ່າສະແກນ QR ຕົວ BX ນີ້ໄດ້ເນາະ ID ຕົວນີ້ເນາະ. ອັນນີ້ເປັນການພາຍນອກເນາະ ເປັນການພາຍນອກເນາະ ຜ່ານເຄືອຂ່າຍເນາະ ກະເລືອກ USDT ແລ້ວກະ BSC ເນາະ ມັນຊິມີ ເອີ້ນວ່າ QR code ຂອງ address ເນາະ ໃຫ້ເນາະ ຫຼືວ່າ copy ໄດ້ເນາະທຸກຄົນເນາະ. ອັນນີ້ສຳລັບການຖອນເນາະ ການຖອນເນາະ ສົມເຮົາ ຕົວຢ່າງວ່າພາຍໃນກໍຊິມີຜ່ານອີເມວກັບ ເອີ້ນວ່າ ID ໂຕເມື່ອກີ້ຫັ້ນແຫຼະເນາະ ເຮົາຊິໂອນໄປໃຫ້ໃຜເນາະ ເຮົາກໍໂອນໃຫ້ໝູ່ເພື່ອນໄດ້ເນາະ ຫຼືວ່າໃຜທີ່ຮັບຊື້ເຮົາກໍສາມາດໂອນໃຫ້ເຂົາເນາະ ແຕ່ທັງນີ້ທັງນັ້ນກໍລະວັງມິດສາຊີບນຳເດີເນາະ. ອັນນີ້ກໍປ້ອນ ID ຜູ້ຮັບໃສ່ກັບຈຳນວນເງິນໃສ່ເນາະ ຫຼືວ່າຕົວນີ້ຈະຄຳອະທິບາຍໃສ່ກໍໃສ່ເນາະ ບໍ່ໃສ່ກໍໄດ້ຄືກັນເນາະ. ອັນນີ້ເນາະ ອັນນີ້ເປັນສຳລັບພາຍໃນເນາະ. ພາຍນອກ ບັດນີ້ ພາຍນອກກໍຊິເປັນ ມັນຊິມີເລືອກ USDT ເນາະ ແລ້ວກໍເລືອກເຊນເນາະ ເລືອກເຊນ ແລ້ວກໍເອົາເລກທີ່ກະເປົາ BSC BEP20 ມາໃສ່ເນາະ ແລ້ວກໍຂັ້ນຕ່ຳແມ່ນ 1 ຫຼຽນ ແລ້ວກໍປ້ອນອອກໄປເນາະ. ຖອນພາຍນອກຈະໄດ້ເສຍຄ່າທຳນຽມຢູ່ 1 ຫຼຽນເນາະ ຖອນເທົ່າໃດກໍຢ່າເນາະ ຈະໄດ້ເສຍຄ່າທຳນຽມຢູ່ 1 ຫຼຽນ. ຖ້າບໍ່ຢາກເສຍກໍສາມາດຖອນພາຍໃນ ຫຼືໂອນໃຫ້ P2P ໃຫ້ກັນໄດ້ເນາະ ຈະບໍ່ໄດ້ເສຍຄ່າທຳນຽມເນາະ. ອັນນີ້ຈະເປັນຄ່າວໆເນາະ ກ່ຽວກັບໃນສ່ວນຂອງສຳລັບການນຳໃຊ້ຂໍ້ມູນເບື້ອງຕົ້ນເນາະ ຫຼືວ່າໃຜທີ່ບໍ່ເຂົ້າໃຈເນາະ. ຕົວຢ່າງ ອັນນີ້ເປັນການ swap ເງິນເນາະ ອອກໄປເນາະ. ອັນນີ້ຕົວຢ່າງວ່ານຳມີຢູ່ໃນບັນຊີຈິງເນາະ ນຳ swap ເຂົ້າໄປໃນກະເປົາເນາະ. ເວລາເຮົາຈະຖອນ ເຮົາຈະເອົາເງິນ swap ເຂົ້າໄປໃນກະເປົາກ່ອນເນາະ. ຖ້າຫາກເຮົາບໍ່ເຂົ້າໄປກະເປົາເນາະ ເຮົາຈະຖອນ ເພາະວ່າເງິນມັນຈະຢູ່ບັນຊີຈິງ ມັນຈະຖອນອອກຍັງບໍ່ທັນໄດ້ເນາະ. ຕົວຢ່າງວ່າເຮົາເຂົ້າກະເປົາແລ້ວປັບເນາະ ເງິນມັນຈະເຫຼືອສູນລະເນາະ. ຕອນນີ້ເຮົາກໍສາມາດຖອນເງິນທີ່ເຮົາເທຣດອອກໄດ້ເລີຍເນາະ. ຖ້າຫາກເຮົາຢາກເອົາເງິນໄປບັນຊີຈິງເນາະ ໃຫ້ເຮົາກະເປົາໄວ້ທາງເທິງເນາະ ແລ້ວບັນຊີຈິງຢູ່ກ້ອງ ແລ້ວກໍປ້ອນໃສ່ ກົດໂອນຍ້າຍເນາະ. ສັງເກດຫຼຽນມັນຈະມາບັນຊີຈິງເນາະ. ຖ້າວ່າຢາກເອົາກັບຂຶ້ນໄປກໍເຮັດກໍລະນີເດີມເນາະ ສັບເອົາບັນຊີຈິງຂຶ້ນເທິງເນາະ ເອົາກະເປົາໄວ້ກ້ອງ ແລ້ວກໍປ້ອນເນາະ. ຕ້ອງການເອົາມາກະເປົາຈັກຫຼຽນເນາະ ຕົວຢ່າງ 5 ຫຼຽນກໍກົດເນາະ ມັນຈະເຫຼືອບັນຊີຈິງ 5 ຫຼຽນ ແລ້ວກໍເຂົ້າໄປໃນກະເປົາເນາະ ທີ່ເຫຼືອເນາະ. ໂອເຄເນາະ ເຮົາກໍເຮັດແບບນີ້ແຫຼະເນາະ. ຖ້າວ່າ ໂອເຄ ເຮົາຢາກເອົາໄປເບິດກໍກົດອອກໄປເລີຍເນາະ ມັນກໍຊິໄປກະເປົາໝົດເລີຍເນາະທຸກຄົນເນາະ. ອັນນີ້ຈະເປັນຄ່າວໆເນາະ ກ່ຽວກັບການໂຍກຍ້າຍເງິນ ການຝາກເງິນ ການຖອນເງິນອີ່ຫຍັງຕ່າງໆເນາະ. ຖ້າວ່າໃຜທີ່ວ່າບໍ່ເຂົ້າໃຈຕົວໃດກໍສາມາດສອບຖາມກັບ DK ນຳໂນໜຶ່ງໄດ້ ຫຼືວ່າເມັ້ນຄຳຖາມໄດ້ເນາະ. ອັນນີ້ຈະເປັນທູເຄື່ອງມືໃນ TradingView ເນາະ ທີ່ຢູ່ໃນ BX Trade ເນາະ. ອັນນີ້ກໍເປັນ indicator ຕ່າງໆເນາະ ມີຫຼາຍເນາະ ກໍໃນ TradingView ມີເທົ່າໃດກໍມີຄືກັນຫັ້ນແຫຼະເນາະ ສາມາດເລືອກໃຊ້ເນາະ ໃນການເນາະ. ອັນນີ້ກໍຈະເປັນ trend line ມີອີ່ຫຍັງເນາະ ມີຊາດ ມີອີ່ຫຍັງເນາະ ຂຶ້ນກັບແຕ່ລະຄົນວ່າຈະໃຊ້ວິເຄາະແບບໃດນັ້ນເອງນະທຸກຄົນເນາະ. ເນາະ ຄ່າວໆເນາະ. ອັນນີ້ກໍຊິສີຂຽວ ທຽນສີຂຽວກໍຈະເປັນທຽນຊື້ເນາະ ທຽນສີແດງກໍຊິເປັນທຽນຂາຍນັ້ນເອງເນາະ. ອັນນີ້ເນາະ ຫຼືວ່າ ໂອເຄ ໃຜຕ້ອງການຂີດເສັ້ນເນາະ ຕົວຢ່າງວ່າ ຕົວນີ້ຈະເປັນຂີດເສັ້ນເນາະ ຕົວຢ່າງ ປັບ ອັນນີ້ມັນເປັນເສັ້ນຈ້ຳໆ ແມ່ນບໍ່ເນາະ ປັບໃຫ້ມັນໃຫຍ່ຂຶ້ນ ຈະເປັນຕົວນີ້ ເລືອກເອົາຈາກພິກເຊວເນາະ ຫຼືຍັງເປັນເສັ້ນຢູ່ ຕົວນີ້ເນາະ ລາຍນີ້ກໍຈະເປັນຂີດເສັ້ນແບບນີ້ເນາະ. ຖ້າໃຜຊິ ໂອເຄ ຢາກຕີແນວຮັບແນວຕ້ານ ກໍສາມາດໃຊ້ຕົວນີ້ໄດ້ເນາະ. ອັນນີ້ຈະເປັນພື້ນຖານເນາະ ແລະ ສາມາດປ່ຽນສີ ປ່ຽນຂະໜາດ ປ່ຽນຄວາມເຂັ້ມໄດ້ໝົດເນາະ ທຸກຢ່າງເຮົາສາມາດຄອນຟິກເອົາໄດ້ໝົດເນາະ. ຄລິບນີ້ວ່າໄວ້ເທົ່ານີ້ເນາະ ແລ້ວທຸກການລົງທຶນມີຄວາມສ່ຽງ ບໍ່ແນະນຳ ຫຼືວ່າຊັກຊວນໃຜມາລົງທຶນ. ສຳລັບຄລິບນີ້ວ່າໄວ້ເທົ່ານີ້ເນາະ.